ມື້ນີ້ຢາກຈະນຳຖ້ອຍຄຳຂອງພະເຈົ້າກ່ຽວຂ້ອງກັບເລື່ອງການຊົງເລືອກມາເຖິງເຮົາທັງຫຼາຍ. ດັ່ງທີ່ເຮົາຮູ້ນຳກັນແລ້ວວ່າ ການຊົງເລືອກນັ້ນ ເຮົາຈະເບິ່ງມີຢູ່ສອງມິຕິຫຼັກໆ. ອັນທີໜຶ່ງຄືຊົງເລືອກທົ່ວໄປ, ທີສອງເລືອກສູ່ການຮັບໃຊ້ ຫຼື ເພື່ອພາລະກິດໃດໜຶ່ງ. ມື້ນີ້ເຮົາຊິມາເບິ່ງວ່າການເລືອກສູ່ຄວາມພົ້ນນັ້ນເປັນຢ່າງໃດ. ໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ. ໃນພະຄຳຂອງພະເຈົ້າ ເອເພໂຊ ບົດທີ 1 ຂໍ້ທີ 4 ພະຄຳຂອງພະເຈົ້າໄດ້ກ່າວດັ່ງນີ້: ໃນພະຄຣິດນັ້ນ ພະອົງໄດ້ຊົງເລືອກພວກເຮົາໄວ້ຕັ້ງແຕ່ກ່ອນວາງຮາກສ້າງໂລກ ເພື່ອເຮົາທັງຫຼາຍຈະບໍລິສຸດໂດຍບໍ່ມີຂໍ້ຕຳໜິຕິຕຽນໄດ້ຕໍ່ພະພັກຂອງພະອົງ. ອາແມນ. ໃຫ້ເຮົາອະທິຖານນຳກັນອີກບາດໜຶ່ງ. ພະບິດາເຈົ້າ, ພວກລູກຂໍຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະອົງ ທີ່ພວກຂ້ານ້ອຍຈະສຶກສາຮ່ວມກັນ. ອະທິຖານຂໍການຊົງນຳພາຈາກພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນວ່າການຊົງເລືອກຂອງພະເຈົ້ານັ້ນ ບໍ່ແມ່ນການເລືອກໃນເວລາທີ່ເຮົາເກີດມາ. ພະຄຳຂອງພະເຈົ້າບອກວ່າພະເຈົ້າໄດ້ເລືອກເຮົາຕັ້ງແຕ່ກ່ອນວາງຮາກສ້າງໂລກ. ພີ່ນ້ອງທີ່ຮັກ, ເຮົາຊິມາທຳຄວາມເຂົ້າໃຈກັບຄຳວ່າເລືອກສາກ່ອນ. ຄຳວ່າເລືອກນີ້ ຖ້າເວົ້າຕາມພາສາເດີມ ໝາຍຄວາມວ່າແຍກອອກມາໄວ້ຕ່າງຫາກ, ຄັດຈ້ອນອອກມາໄວ້ຕ່າງຫາກ. ສະແດງວ່າພະເຢຊູຄຣິດເຈົ້ານັ້ນໄດ້ເລືອກພວກເຮົາທັງຫຼາຍ, ຄັດຈ້ອນພວກເຮົາທັງຫຼາຍອອກມາໄວ້ຕ່າງຫາກ. ເພາະສະນັ້ນ ມື້ນີ້ເຮົາຊິມາເບິ່ງ ພະເຈົ້າໄດ້ເລືອກເຮົາໄວ້ກ່ອນວາງຮາກສ້າງໂລກ, ຊຶ່ງຢູ່ໃນຂໍ້ທີ 4 ນີ້ໄດ້ບອກໄວ້ຢ່າງຊັດເຈນ. ເລືອກມາເພື່ອຫຍັງ? ເລືອກມາອັນທີໜຶ່ງນີ້ ເລືອກມາເພື່ອໃຫ້ບໍລິສຸດຕໍ່ພະພັກຂອງພະອົງ. ດັ່ງທີ່ເຮົາຮູ້ນຳກັນແລ້ວວ່າ ຫຼັງຈາກມະນຸດເຮົາໄດ້ຕົກໃນບາບນີ້, ມະນຸດເຮົານັ້ນໄດ້ເສື່ອມຈາກພະສິລິຂອງພະເຈົ້າ. ມະນຸດນັ້ນໄດ້ຕົກຢູ່ໃຕ້ອຳນາດຂອງຄວາມຜິດບາບ. ເມື່ອພະເຢຊູຄຣິດເຈົ້າໄດ້ສະເດັດມາໃນໂລກນີ້, ພະອົງໄດ້ກອບກູ້ເຮົາກັບຄືນ ໃຫ້ຄືນດີກັບພະເຈົ້າ. ແຕ່ກ່ອນໜ້ານັ້ນ ພະອົງໄດ້ເລືອກເຮົາທັງຫຼາຍ. ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ເຮົາຈະບໍລິສຸດໄດ້ຢ່າງໃດ? ເຮົາຈະບໍລິສຸດໄດ້ກໍໂດຍການຊຳລະໂດຍພະໂລຫິດຂອງພະອົງ, ຊຶ່ງຖ້າພີ່ນ້ອງອ່ານຢູ່ໃນຂໍ້ທີ 7 ເຮົາຊິເຫັນ ເຮົາຈະບໍລິສຸດໄດ້ໂດຍພະໂລຫິດຂອງພະອົງ. ພະເຈົ້າບອກວ່າພະເຈົ້າຕັ້ງໃຈໄວ້ກ່ອນລ່ວງໜ້າດ້ວຍຄວາມຮັກຂອງພະອົງ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ, ຢູ່ໃນພະຄຳພີເດີມກໍໄດ້ກ່າວໄວ້ເຊັ່ນດຽວກັນ, ຢູ່ໃນເນເຮມີ. ຢູ່ໃນນັ້ນພະຄຳຂອງພະເຈົ້າບອກວ່າພະເຈົ້ານັ້ນໄດ້ເລືອກເຮົາທັງຫຼາຍຕັ້ງແຕ່ຢູ່ໃນທ້ອງມານດາ. ເພາະສະນັ້ນ ການທີ່ເຮົາມາຮູ້ຈັກກັບອົງພະເຢຊູຄຣິດເຈົ້ານັ້ນ ພີ່ນ້ອງທີ່ຮັກ ແລະ ບັນດາທ່ານ, ບໍ່ແມ່ນເລື່ອງບັງເອີນ, ແຕ່ເປັນເຈດຕະນາລົມ, ເປັນຄວາມຄາດຫວັງໄວ້ລ່ວງໜ້າຂອງພະເຈົ້າ. ພະເຈົ້າເຫັນວ່າຜູ້ໃດສົມຄວນທີ່ຈະໄດ້ຮູ້ຈັກກັບອົງພະເຢຊູຄຣິດເຈົ້າ. ພະເຈົ້າເປັນຜູ້ເລືອກເຮົາກ່ອນ, ເລືອກເຮົາເພື່ອບໍ່ໃຫ້ມີຂໍ້ຕຳໜິ. ແຕ່ວ່າໜ້າທີ່ເຮົາຄືຕ້ອງຕອບສະໜອງຕໍ່ການຊົງເລືອກຂອງພະເຈົ້າ, ຕອບສະໜອງຕໍ່ພະຄຸນຂອງພະເຈົ້າ. ເພື່ອເຮົາຊິໄດ້ຮັບຫຍັງພີ່ນ້ອງ? ໄດ້ຮັບພະຄຸນຊ້ອນພະຄຸນ. ເຮົາຈຳເປັນຕ້ອງຕອບສະໜອງ. ພະເຈົ້າເລືອກເຮົາກ່ອນ, ແຕ່ເຮົາຕ້ອງຕອບສະໜອງຕໍ່ແຜນການເລືອກຂອງພະເຈົ້າ. ເລືອກມາແລ້ວ ພະອົງຄາດຫວັງຫຍັງໃນຊີວິດຂອງເຮົາ? ພະຄຳຂອງພະເຈົ້າວ່າ ເພື່ອເຮົາທັງຫຼາຍຈະໄດ້ສັນລະເສີນພະຄຸນອັນຮຸ່ງເຮືອງຂອງພະອົງ, ຊຶ່ງປາກົດຢູ່ໃນຂໍ້ທີ 6. ເພື່ອເຮົາທັງຫຼາຍຈະໄດ້ສັນລະເສີນພະຄຸນອັນຮຸ່ງເຮືອງຂອງພະອົງ. ພະຄຸນອັນຮຸ່ງເຮືອງຂອງພະອົງນີ້ແມ່ນຫຍັງ? ອັນທີໜຶ່ງກໍຄືວ່າ ພະຄຸນອັນທີໜຶ່ງກໍຄືພະອົງໄດ້ນຳເຮົາທັງຫຼາຍມາເຖິງຄວາມພົ້ນ ໂດຍຜ່ານທາງໄມ້ກາງແຂນ, ໂດຍຜ່ານທາງອົງພະເຢຊູຄຣິດເຈົ້າ. ແລະ ພະຄຸນອັນຮຸ່ງເຮືອງຂອງພະອົງແນວອື່ນເດ ກໍຄືພະອົງໄດ້ນຳພະພອນນານາຊະນິດມາເຖິງຊີວິດຂອງເຮົາ ຜ່ານທາງອົງພະເຢຊູຄຣິດເຈົ້າ. ແຕ່ພະເຈົ້ານັ້ນຄາດຫວັງຢາກໃຫ້ຄຣິສຕຽນທັງຫຼາຍ, ຢາກໃຫ້ຄົນທັງຫຼາຍນັ້ນຕອບສະໜອງ ແລະ ສຳນຶກໃນພະຄຸນຂອງພະອົງສະເໝີ. ພີ່ນ້ອງທີ່ຮັກ, ເປັນເລື່ອງທຳມະດາມະນຸດຄົນເຮົາເມື່ອປະສົບຄວາມສຳເລັດໃນອັນໃດອັນໜຶ່ງ, ເຮົາມີຄວາມພາກພູມໃຈໃນຊີວິດຂອງເຮົາ, ກໍບໍ່ໄດ້ເປັນເລື່ອງທີ່ຜິດທີ່ເຮົາພາກພູມໃຈ. ແຕ່ຫຼາຍກວ່ານັ້ນ, ໃນຖານະທີ່ເຮົາເປັນຄຣິສຕຽນ, ໃຫ້ເຮົາໄດ້ສຳນຶກເຖິງພະຄຸນຂອງພະເຈົ້າ. ພະຄຸນໝາຍຄວາມວ່າເຮົາບໍ່ສົມຄວນໄດ້ຮັບ, ແຕ່ພະເຈົ້າເປັນຜູ້ເອົາໃຫ້ເຮົາ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ເອເຟໂຊ ບົດທີ 2 ຂໍ້ 8 ຂໍ້ 9 ກໍໄດ້ກ່າວໄວ້ຢ່າງຊັດເຈນ. ພະຄຳຂອງພະເຈົ້າກ່າວວ່າ ເຈົ້າທັງຫຼາຍໄດ້ຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ແມ່ນພວກເຈົ້າເຮັດເອງ, ແຕ່ພະເຈົ້າປະທານໃຫ້. ສະແດງວ່າຄວາມສຳເລັດຕ່າງໆ ຄວາມພົ້ນທີ່ເຮົາໄດ້ຮັບ ແມ່ນພະເຈົ້າເປັນຜູ້ເລີ່ມກ່ອນ, ບໍ່ແມ່ນເຮົາເປັນຜູ້ຊອກສະແຫວງຫາກ່ອນ, ແຕ່ພະເຈົ້າເປັນຜູ້ເອີ້ນເຮົາ, ພະເຈົ້າເປັນຜູ້ເລືອກເຮົາ. ແຕ່ວ່າການມາເຊື່ອພະເຢຊູຄຣິດເຈົ້າເດ້ພີ່ນ້ອງ, ເຮົານີ້ມາໃນເວລາທີ່ແຕກຕ່າງກັນ. ພະເຈົ້າເລືອກເຮົາກ່ອນວາງຮາກສ້າງໂລກກໍຈິງ, ພະເຈົ້າເລືອກເຮົາຢູ່ໃນທ້ອງມານດາແລ້ວກໍຢ່າ, ແຕ່ວ່າເວລາໃນການກຳນົດ ໃນການເອີ້ນຂອງພະເຈົ້ານັ້ນ ມັນຊິແຕກຕ່າງກັນພີ່ນ້ອງ. ບາງຄົນກໍເກີດໃນຄອບຄົວຄຣິສຕຽນ, ເຊື່ອພະເຢຊູມາແຕ່ພໍ່ແຕ່ແມ່ຫຼາຍເຊັ່ນຄົນ, ຖືວ່າເປັນການຜ່ານຄອບຄົວມາ. ບາງຄົນກໍມາເຊື່ອພະເຢຊູຕອນໃດ? ຕອນເປັນໄວລຸ້ນ. ບາງຄົນມາເຊື່ອພະເຢຊູຕອນເຕີບໂຕເປັນບ່າວເປັນສາວ, ບາງຄົນຕອນເຮັດວຽກເຮັດງານ ຫຼືບາງຄົນຕອນໄວກາງຄົນ ຫຼືໄວແກ່ແລ້ວພີ່ນ້ອງ. ແຕ່ຢ່າງໃດກໍຕາມ, ເຖິງວ່າຊິມາພົບພະເຢຊູຕອນໃດ, ເຮົາຍັງເຊື່ອວ່າພະເຢຊູຄຣິດເຈົ້ານັ້ນເລືອກເຮົາຕັ້ງແຕ່ກ່ອນວາງຮາກສ້າງໂລກ. ແຕ່ເມື່ອຮອດເວລາກຳນົດນັ້ນ, ພະອົງກໍໄດ້ເອີ້ນເຮົາມາດ້ວຍວິທີໃດໜຶ່ງ. ສະນັ້ນ ການມາເຊື່ອພະເຢຊູຄຣິດເຈົ້ານັ້ນ ພີ່ນ້ອງ, ບໍ່ແມ່ນເລື່ອງບັງເອີນ, ແຕ່ເປັນການກຳນົດໄວ້ລ່ວງໜ້າ. ແຕ່ວ່າວິທີມາເຊື່ອພະເຢຊູຄຣິດເຈົ້າເຮົາອາດຈະແຕກຕ່າງກັນພີ່ນ້ອງ. ບາງຄົນມາເຊື່ອເພາະວ່າໄດ້ຍິນຫຍັງ? ຂ່າວປະເສີດ, ໄດ້ຍິນພະຄຳຂອງພະເຈົ້າ, ໄດ້ຍິນຄົນເວົ້າໃຫ້ຟັງ. ແຕ່ບາງຄົນມາເຊື່ອພະເຢຊູຄຣິດເຈົ້າເພາະໄດ້ເຫັນ, ເຫັນການອັດສະຈັນ, ເຫັນຄວາມຮັກຂອງພະເຈົ້າທີ່ສຳແດງຜ່ານຊີວິດ, ເຫັນການຊ່ວຍເຫຼືອ, ເຫັນຊີວິດຄຣິສຕຽນທີ່ມີການປ່ຽນແປງ, ມີຄວາມຮັກ, ຄວາມເມດຕາ. ສະນັ້ນ ເຖິງວ່າຊິເປັນຢ່າງໃດກໍຕາມ, ນັ້ນແມ່ນເວລາພະເຈົ້າກຳນົດສຳລັບຊີວິດພວກເຮົາທັງຫຼາຍ. ໃຫ້ເຮົາຫຍັງ? ສັນລະເສີນພະອົງ, ສັນລະເສີນພະຄຸນອັນຮຸ່ງເຮືອງຂອງພະອົງ, ເພາະວ່າເຮົາໄດ້ຮັບຄວາມພົ້ນນີ້ໂດຍຜ່ານທາງພະຄຸນຂອງພະເຈົ້າ. ເຮົາໄດ້ຮັບການຊຳລະໃຫ້ບໍລິສຸດນີ້ໂດຍຜ່ານພະໂລຫິດຂອງອົງພະເຢຊູຄຣິດເຈົ້າ. ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຄຣິສຕະຈັກຂອງພະເຈົ້າ, ຊີວິດຄຣິສຕຽນຈະກ່ຽວຂ້ອງກັບຫຍັງພີ່ນ້ອງ? ຊິເຫັນສັນຍະລັກໄມ້ກາງແຂນ, ການໄຖ່ບາບຂອງອົງພະເຢຊູຄຣິດເຈົ້າ. ບາງຄົນກໍເອົາໄວ້ທີ່ບ້ານ, ປະຕູບ້ານ, ບາງຄົນທີ່ໂບດເປັນສັນຍະລັກທີ່ຄຣິສຕະຈັກ, ບາງຄົນກໍເອົາແຂນຄໍ. ແຕ່ບໍ່ໄດ້ໝາຍຄວາມວ່າທຸກຄົນທີ່ແຂນໄມ້ກາງແຂນກໍເປັນຄຣິສຕຽນທຸກຄົນ. ບາງຄົນກໍແຂນເປັນແຟຊັ່ນຊື່ໆເນາະ, ເພື່ອຄວາມງາມ. ແຕ່ຢ່າງໃດກໍຕາມພີ່ນ້ອງ, ໄມ້ກາງແຂນນັ້ນແມ່ນສັນຍະລັກແຫ່ງການໄຖ່ບາບຂອງອົງພະເຢຊູຄຣິດເຈົ້າ. ສະນັ້ນ ຢູ່ໃນພະຄຳຂອງພະເຈົ້າຈຶ່ງໄດ້ກ່າວໄວ້ຢ່າງຊັດເຈນວ່າ ການເລືອກນີ້ພະອົງເຈາະຈົງມີພະໄທໄວ້ກ່ອນແລ້ວ. ແຕ່ກ່ອນວາງຮາກສ້າງໂລກ, ພະເຈົ້າເລືອກເຮົາແຕ່ຢູ່ທ້ອງແມ່. ພະເຈົ້າເລືອກເຮົາມາເພື່ອຫຍັງ? ເພື່ອໃຫ້ເຮົາບໍລິສຸດຕໍ່ພະພັກຂອງພະອົງ. ເລືອກເຮົາມາດ້ວຍຄວາມຮັກ, ແລ້ວໃຫ້ເຮົານັ້ນດຳເນີນຊີວິດຖວາຍສັນເສີນແກ່ພະຄຸນອັນຮຸ່ງເຮືອງຂອງພະອົງ. ພີ່ນ້ອງທີ່ຮັກທັງຫຼາຍ, ພະເຈົ້າເລືອກເຮົາມາສູ່ຄວາມພົ້ນນັ້ນ ເປັນນ້ຳພະໄທສູງສົ່ງຂອງພະອົງ ແລະ ພະອົງຕ້ອງການຢາກໃຫ້ເຮົາສຳນຶກໃນພະຄຸນຂອງພະອົງຢູ່ສະເໝີ. ແລ້ວໃຫ້ເຮົາທັງຫຼາຍນັ້ນພ້ອມທີ່ຈະແບ່ງປັນພະຄຸນຂອງພະອົງ, ແບ່ງປັນຂ່າວປະເສີດໃຫ້ກັບຄົນອື່ນດ້ວຍເຊັ່ນດຽວກັນ. ທຸກສິ່ງທີ່ເກີດຂຶ້ນໃນຊີວິດຂອງເຮົານັ້ນ ບໍ່ແມ່ນເລື່ອງບັງເອີນ, ແຕ່ເປັນໄປຕາມພະປະສົງນິລັນຂອງພະອົງ. ດັ່ງນັ້ນ ໂອກາດນີ້ ພີ່ນ້ອງທີ່ຮັກ, ເຮົາມີໂອກາດໄດ້ອະທິຖານໂມທະນາຂອບຄຸນພະເຈົ້າ ທີ່ພະເຈົ້າໄດ້ເລືອກເຮົາທັງຫຼາຍສູ່ຄວາມພົ້ນ. ຂໍພີ່ນ້ອງໄດ້ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະອົງ. ພວກລູກສຳນຶກໃນພະຄຸນຂອງພະອົງ ທີ່ພະອົງໄດ້ເລືອກພວກຂ້ານ້ອຍທັງຫຼາຍ ແລະ ໄຖ່ພວກຂ້ານ້ອຍທັງຫຼາຍ, ໃຫ້ພວກຂ້ານ້ອຍໄດ້ມາເຖິງຄວາມພົ້ນໂດຍພະຄຸນອັນຮຸ່ງເຮືອງຂອງພະອົງ. ຂໍຊ່ອຍພວກຂ້ານ້ອຍທັງຫຼາຍທີ່ຈະສຳນຶກເຖິງພະຄຸນຂອງພະອົງສະເໝີ ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ພວກລູກອະທິຖານ ຂໍພະວິນຍານບໍລິສຸດເຈົ້າໄດ້ຊ່ວຍພວກຂ້ານ້ອຍທັງຫຼາຍຈະເຊື່ອຟັງຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ເຮົາພົບກັນໃນອີກໃນຕໍ່ໄປ.